ມາ ມາ ມາທຸກຄົນ ກິນເຂົ້ານຳກັນພີ່ນ້ອງ. ນີ້ຜັກຢູ່ຫຼັງຄົວ ແລ້ວກໍຜັກໜ້າຄົວ. ອັນນີ້ຜັກຢູ່ໜ້າບ້ານ ມັນເກີດເອງທຳມະຊາດ. ຜັກນີ້ ຜັກບັກອຶ ບັກຖົ່ວ ປູກເອງ. ອັນນີ້ກະບອນຫວານໃສ່ໜັງ ແຈ່ວປາແດກພີ່ນ້ອງ. ກິນແບບງ່າຍໆ ບ້ານເຮົາ ສ່ຳນີ້ແຫຼະ. ນີ້ມະເຂືອ ມາ ມາ ແຊບ. ແນ່ ຂອງແທ້. ນີ້ແຫຼະພີ່ນ້ອງ ຄັນບໍ່ຂີ້ຄ້ານນະ ເຮົາປູກເອົາ ເຮົາເຮັດເອົາ ເຮົາກໍບໍ່ໄດ້ໄປຊື້ເຂົາ ແມ່ນບໍ່? ບໍ່ໄດ້ເສຍເງິນຈັກກີບກໍອີ່ມແລ້ວ. ນີ້ໄປຊື້ເຂົາແມ່ນຢ່າງນ້ອຍໆນີ້ ເສຍແລ້ວ 10 ພັນ 10 ປາຍພັນ ຄັນບໍ່ກົວ. ອັນນີ້ກໍໄປຊື້ເຂົານີ້ ຄັນວ່າເປັນຈານໜຶ່ງນີ້ກໍ ຖ້ວຍໜຶ່ງກໍ 10 ປາຍພັນແລ້ວ ຫຼື 20 ຄາບໜຶ່ງບໍ່ຕ່ຳ 30 40 ພັນ ກິນໃຫ້ອີ່ມສອງຄົນ. ຄັນໄປຊື້ເຂົາກິນນີ້ ຄັນເຮົາເຮັດເອົາ ເຮົາຫາເອົາເຮັດເອົານີ້ ແບບນີ້ ບໍ່ໄດ້ເສຍເງິນຈັກກີບ ອີ່ມທ້ອງ. ນັ້ນແຫຼະ ຜົນດີຂອງຄົນບ້ານນອກຄືຂ້ອຍ. ຢູ່ບ້ານນອກມັນຫາກິນຕາມ ເຖິງວ່າເຮົາບໍ່ເຮັດ ຍາມນີ້ລະດູຝົນແບບນີ້ ໄປຫາຕາມທຳມະຊາດກໍໄດ້ກິນ. ຢູ່ໄຮ່ຢູ່ນາກິນໜໍ່ໄມ້. ໂອ້ຍ ໜໍ່ໄມ້ຕອນນີ້ແຮງແຊບ ກຳລັງຂຶ້ນໃໝ່. ອັນນີ້ເຂົາເອີ້ນຜັກຄວາຍ ຄວາຍກິນເຂົາເອີ້ນຜັກຄວາຍ ຄົນກິນເຂົາເອີ້ນຜັກ. ແຊບອີ່ຫຼີ ມັນກຳລັງອ່ອນ. ລອງມະເຂືອເບິ່ງ. ມະເຂືອສົດໆຈາກຫຼັງຄົວແຫຼະ ນີ້ກໍໄດ້ ເຮັດເອງເຕັມມະເຂືອ. ມື້ໜ້າຊິໄປຖ່າຍໃຫ້ເບິ່ງເດີພີ່ນ້ອງເດີ ຫຼັງຄົວເຂົາມີທຸກຢ່າງ ຫຼັງຄົວວ່າງ່າຍໆຊະ ບໍ່ມີແຕ່ເງິນກັບຊີ້ນ. ເພາະວ່າມັນປູກບໍ່ໄດ້ ເງິນກັບຊີ້ນ. ຊີ້ນກໍມີຢູ່ ແຕ່ບໍ່ທັນຫຼາຍ ກໍເລີຍກິນບໍ່ທັນໄດ້ ປະຢັດໄວ້. ໄກ່ກໍລ້ຽງຕາຍຫ້າເບິດພີ່ນ້ອງເອີຍ ເບື່ອຂະໜາດ ໄກ່ບັກຫຼາຍແລ້ວມື້ກີ້ນີ້. ຄຸຍເສຍປາແດກພີ່ນ້ອງ. ຄັບ ກິນແບບໝັ້ນໃຈ ບໍ່ຕ້ອງຢ້ານອີ່ຫຍັງ ເພາະວ່າມັນປອດສານພິດຢູ່ແລ້ວ. ແຈ່ວນີ້ຄັນເຫັນ ຫອມບອນໃສ່ໜັງພີ່ນ້ອງເອີຍ. ໜັງ ຕົ້ມມາ. ມັນຈະຊອບມັນຮ້ອນເນາະ ບໍ່ເຫຼືອເນາະ ມັນຮ້ອນແຕ່ຂາດນ້ຳເອວເນາະ ນ້ຳເອວນະ. ແຊບຫຼາຍພີ່ນ້ອງ ທຳມະຊາດອີ່ຫຍັງກໍແຊບເນາະ ເຮົາບໍ່ໄດ້ ນບໍ່ໄດ້ໃສ່ສານເຄມີເນາະ ແຊບເລີຍເນາະ. ລືມບອກໄປ ໝາກເຜັດກະຫຼັງຄົວຄືກັນ ປູກໄວ້. ປາແດກກະບໍ່ໄດ້ຊື້ອີກ ປາແດກກະ ລຸງກັບປ້າໄປຫາປາ ເຮັດໄວ້ເຕັມກະຕິກ 20 ລິດ ເອົາມາຕົ້ມໄວ້. ເບິ່ງວ່າຄຳນີ້ເສຍເງິນແຕ່ເກືອກັບແປ້ງນົວ ທີ່ໄດ້ເສຍເງິນນະ. ນ້ຳກໍບໍ່ໄດ້ຊື້ນີ້ ນ້ຳເອົາມາຕອກແລ້ວກໍໃສ່ຕູ້ເຢັນ ແຊ່ເຢັນກິນແຊບຄືເກົ່າ. ໂອ້ ອີ່ມພີ່ນ້ອງເອີຍ ເອົາອີກຈັກຄຳກ່ອນ ກິນໃຫ້ມັນເບິດ. ຜັກນີ້ ມັກແຮງຜັກນີ້ ຜັກຫຍ້າຄວາຍ ເຂົາເອີ້ນວ່າຜັກຫຍ້າຄວາຍ. ຖົ່ວຝັກຍາວ. ຜັກອຶ. ບອກໃຫ້ເມຍແຈ່ວຄົນລະຖ້ວຍ ເມຍບໍ່ຢາກໃສ່ປາແດກ ໃຫ້ຜົວຢາກໃສ່ປາແດກ ເມຍນະບ້ານນອກ. ອີ່ມ ນັ້ນ ເອົາ ພີ່ນ້ອງ ບາຍບາຍພີ່ນ້ອງ ຂອບໃຈຕິດຕາມ.